22 ກຸມພາ ມື້ເລືອກຕັ້ງ, ເລືອກຄົນດີມີຄຸນນະພາບເຂົ້າຢູ່ໃນສະພາ. ສະໜັບສະໜູນຂ່າວໂດຍ ເປັບຊີ. ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ໄດ້ດຳເນີນຂຶ້ນໃນວັນທີ 22 ກຸມພາ 2026 ໃນຂອບເຂດທົ່ວປະເທດ, ເຊິ່ງເປັນເຫດການການເມືອງສຳຄັນຂອງຊາດ. ການເລືອກເຟ້ນຜູ້ທີ່ມີຄຸນສົມບັດ ແລະ ເງື່ອນໄຂຄົບຖ້ວນ ເຂົ້າເປັນສະມາຊິກສະພາ ແມ່ນມີຄວາມໝາຍຢ່າງຍິ່ງ, ເປັນປັດໄຈຕັດສິນຄຸນນະພາບ, ປະສິດທິພາບ ແລະ ປະສິດທິຜົນ ໃນການປະຕິບັດໜ້າທີ່ພາລະບົດບາດຂອງສະພາໃນຕໍ່ໜ້າ. ອີງຕາມຂໍ້ມູນຈາກຄະນະກຳມະການເລືອກຕັ້ງລະດັບຊາດ, ການເລືອກຕັ້ງສະພາແຫ່ງຊາດຊຸດທີ 10 ມີຜູ້ສະໝັກທັງໝົດ 243 ທ່ານ, ເລືອກເອົາ 175 ທ່ານ. ສະເພາະເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ມີຜູ້ສະໝັກ 25 ທ່ານ, ເລືອກເອົາ 19 ທ່ານ. ໂດຍທົ່ວປະເທດ, ຜູ້ມີສິດເລືອກຕັ້ງມີ 4,700,000 ກວ່າຄົນ, ໃນນີ້ເປັນຍິງ 2,300,000 ກວ່າຄົນ. ມື້ນີ້ ການນຳພັກລັດ ຕະຫຼອດຮອດພໍ່ແມ່ປະຊາຊົນບັນດາເຜົ່າ ໄດ້ເຂົ້າຮ່ວມປ່ອນບັດເລືອກຕັ້ງຈາກຈຸດປ່ອນບັດທີ່ກຳນົດໄວ້ ດ້ວຍຄວາມເປັນເຈົ້າການ ແລະ ເຕັມໄປດ້ວຍຄວາມຟົດຟື້ນ ເພື່ອເລືອກຄົນດີມີຄຸນນະພາບເຂົ້າຢູ່ໃນສະພາ. ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດ ໄດ້ລົງປ່ອນບັດຢູ່ບ້ານທ່າພະລານໄຊ ເມືອງສີສັດຕະນາກ. ທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ ລົງປ່ອນບັດຢູ່ວັດສີບຸນເຮືອງ ເມືອງຈັນທະບູລີ. ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ປ່ອນບັດຢູ່ນະຄອນປາກເຊ ແຂວງຈຳປາສັກ. ຜູ້ມີສິດເລືອກຕັ້ງ ໄດ້ສະເໜີເຖິງບັນດາທ່ານທີ່ໄດ້ຮັບການຄັດເລືອກແລ້ວ, ຂໍໃຫ້ທ່ານເອົາໃຈໃສ່ປະຕິບັດໜ້າທີ່ການເມືອງຂອງຕົນ, ຄຳນຶງເຖິງຜົນປະໂຫຍດຂອງປະເທດຊາດ, ຂໍໃຫ້ລົງໃກ້ຊິດຕິດແທດປະຊາຊົນ ເພື່ອຮັບຟັງບັນຫາຄຳສະເໜີຂອງປະຊາຊົນ, ຊ່ວຍປະຊາຊົນພັດທະນາຊີວິດການເປັນຢູ່ໃຫ້ນັບມື້ດີຍິ່ງໆຂຶ້ນ. Make lunch better. Ooh, Pepsi. Make it super, mega, extra spicy. Ooh. Make it viral. That's better. Your meals better with Pepsi.